ພຸ້ນ ເບິດທຸກຄົນມາເດີ. ນັ່ງຍ້ອນແຂ້ງແບບຂ້ອຍນະ. ໄດ້ກິນແຈ່ວຈີ່ລໍບາດນີ້. ໄຂ່ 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 ໝາຍປີເດ້ນີ້. ໂດຍ. ເກງໃຈຊາວເທືອງແທ້ນີ້. ຊີມມາກ່ອນ ສີມືເທືອງ. ທັນໄດ້ກິນສີມືເທືອງຈັກເທື່ອໃດຂ້ອຍນະ. ມາແຕ່ເທື່ອມີແຕ່ເຈົ້າເນາະ. ແກງໄມ້ນ້ຳມັນຂ້ອຍບໍ່ໄດ້ຄ່ອຍມາ. ມາເດີ ກິນເຂົ້ານຳກັນເອີ້ນ. ມາເດີ ມາເດີ ເທື່ອທີສອງແລ້ວ. ຊີມກ່ອນ ຂອງມັກເດີເນາະ. ແມ່ນຫັ້ນ ແຫຼະເນາະ. ແມ່ນບໍ່? ມາແມ່ ຫ້ອງລູກຈະມາກິນພ້ອມກັນນະ. ເອົາມາໃສ່ເຂົ້າໃສ່ຜັກຄະ. ອັນນີ້ນະ ມາເດີນນະ ຖິ້ມຄວາມຮົ້ວໃຫ້ຮົກຮົ້ວໃນບ້ານໂລດ. ສວນກ້ວຍແລ້ວເນາະ. ໃຫ້ລູກເຈົ້ານະ ລູກ ກິນໄວ້ ທອດໄຂ່ມາເຜື່ອລູກເຈົ້າ. ມາແມ່ ລູກເຈົ້າຄືບໍ່ມາກິນຂ້າວເນາະ. ແລ້ວຄັນໄດ້ກົ້ມແທ້ນະ. ຊີມທອດໄຂ່ນະ. ເກງໃຈແຮງ ຄຳໃຫຍ່ແຮງ ເກງໃຈແຮງ ຄຳໃຫຍ່ແຮງ. ເປັນຄວາຍແລ້ວເນາະ ກິນໂລດເດ້. ເລີກງານແລ້ວບໍ່ມື້ນີ້? ເລີກໄວແທ້ ຕາເວັນຍັງບໍ່ຕົກກະໄດ. ໂອ້ ແລ້ວລະ. ໂອ້ ເອົາ ມື້ອື່ນຈັ່ງວ່າກັນຊະ. ຊ່າງເພິ່ນມາທັກທາຍພີ່ນ້ອງເອີຍ ກໍເລີຍເວົ້ານຳເພິ່ນ. ກິນເບິດເພິ່ນວ່າຕິ. ກິນຮອດຫຍ້າເພິ່ນວ່າ. ເອົ້າ ຫຍ້ານີ້ ຖ້າໃຜຮູ້ນີ້ເຂົາເກັບໄປສຸກ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ເປີດພາບຂຶ້ນຍາມຄ່ຳມືດ ທາງນາຍບ້ານເພິ່ນກະ ໂອ້ ຕັດຫຍ້າພີ່ນ້ອງເອີຍ. ໂອ້ ເພິ່ນ ໂອ້ ດັງກວ້າງຢູ່. ໂຕທາງໄອ້ເທືອງລາວທອດໄຂ່ພ້ອມບາດນະ. ເຮັດກິນແລງ ແລ້ວກະແຈ່ວຈີ່ລໍພ້ອມ. ໂອ້ ຕະ ສະບາຍດີ. ເປັນຕາແຊບອີ່ຫຼີ ເຮັດເມນູແລງນີ້ເນາະ. ລູກເຈົ້າກໍມາກິນນຳຄູ່ຄົນບໍ່ ຫຼືຢູ່ເຮືອນອ້າຍໝານຜູ້ໜຶ່ງ? ຢູ່ ໄປຫຼິ້ນພຸ້ນ ຜູ້ໜຶ່ງນະ ກໍເທື່ອເຂົາກໍກິນຢູ່ພຸ້ນ. ປິດຕີນຂ້າງແນ່ບໍ່ ແຈ່ວຈີ່ລໍກໍໄດ້. ປິດຕີນຂ້າງແນ່ ກໍບໍ່ຄາຄໍແລ້ວ ເຮັດແບບນີ້ເນາະ. ເສຍດາຍເຮືອນເຈົ້າບໍ່ມີຮົ້ວເນາະ ຮົ້ວຕາຂ່າຍມັນຊັ້ນນະ. ເປີດປູກຜັກປູກຫຍັງກໍໄດ້ ລູກເຈົ້າຫຼາຍ ຍວກນ້ຳຫົດກໍໄດ້ເນາະ. ຍາມມັນໜາວຕ້ອງໄດ້ປູກຜັກເດີເທືອງເອີຍ. ເທື່ອຂ້ອຍມາພໍໄດ້ເກັບເມືອໃສ່ແຈ່ວ. ແໝ. ອັນເດ ເບິດແລ້ວ. ໄປທ່ານີ້ຮອດຫັ້ນບໍ່? ບໍ່ມີບ່ອນຈອດລົດເຈົ້າ. ສະບາຍດີເດີ. ເອົາ ເປັນມືກ້ອງໃຫ້ພໍ່ເຈົ້າ. ນີ້ ເອົາ ພີ່ນ້ອງ ກ່ອນອື່ນທັກທາຍສະບາຍດີ FC ເບິດສຸຄົນ ພີ່ນ້ອງ. ມື້ນີ້ເຂົ້າມາຄ່ຳກໍເລີຍເມືອລາກຫຼັງໝູ່. ໄອ້ເທືອງລາວກຳລັງຊິກິນເຂົ້າ. ຫຶ? ເອົາ ບໍ່ວ່າດອກ ຊິແຕ່ງເຂົ້າ ຊິເຮັດຫຍັງອັນນີ້ນະ? ເຈົ້າຊິກິນບໍ່ເຖົ້າ? ກິນ. ຮະ? ກິນ. ກິນເຂົ້າແລງນຳໄອ້ເທືອງບໍ່? ແມ່ນ ກິນ. ເບິ່ງ ແລ້ວລູກລາວຫຼາຍຄົນ. ຮະ? ນຳດອກເຂົາກໍໄດ້. ໄປເຮັດໃຫ້ເດັກໆ ຈັ່ງ ກິນເດີ ບໍ່ແມ່ນເດີ ບໍ່ກິນເດີ ແບ່ງໃຫ້ກິນເລີຍໄດ້ນະ. ເຮັດແນວໃດຊັ້ນນະ? ຊິໃຫ້ຂ້ອຍກິນນຳບໍ່ນີ້? ລາວໄດ້ແຕ່ງແລ້ວ ເອົາ ຕິດໄມລາວກ່ອນຊະ. ເບິ່ງເດີ ຂໍອະນຸຍາດເດີ ຊິຕິດໄມກ່ອນ. ຕິດຜົມ ໄດ້ ໂດຍ ຕິດໄມໃຫ້ເທືອງກ່ອນ. ຍັງບໍ່ໄດ້ປັດນີ້ ຕິດໃສ່ຜົມລາວ ເພາະວ່າຜົມລາວຍ້ອນມາຫັ້ນນະ ມັນບໍ່ມີບ່ອນຕິດ. ນີ້ລະແຈ່ວອັນນີ້ ເຮີ້ຍ ມາກິນ. ນີ້ ນ້ຳລ້າງ. ຂອບໃຈເທືອງ ຢ່າເຮັດນະ ຂ້ອຍເກງໃຈເຈົ້າໄດ໋. ບໍ່ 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 ບໍ່ໃຫ້ເກງໃຈເດີ ບໍ່ໃຫ້ເກງໃຈ ກິນນຳກັນ. ກໍບໍ່ເປັນແລ້ວ ເຮັດແບບນີ້ ເຮັດສ່ຳກັນເປັນເຈົ້າເມືອງມາ ມັນກໍຢາກອາຍແລ້ວ. ອັນນີ້ຂ້ອຍບໍ່ກ້າມາເດ້ ເຮັດແບບນີ້. ແລ້ວມາຄືເກົ່າຫັ້ນແຫຼະ. ຢ່າມັນນັ້ນເຮີ້ຍ ເກງໃຈເນາະ. ບໍ່ ບໍ່ ບໍ່ໃຫ້ເກງໃຈ. ເບິ່ງ ຖ້າເກງໃຈແຮງກວ່ານີ້ກ່ອນ. ບໍ່ບອດ ບໍ່ບອດເກງໃຈແຮງແລ້ວບັດນີ້. ອ່ະ ຊິກິນເປັນໝູ່ ມາກິນນຳກັນເດ້. ຮະ? ໃຊ່ລູກ ເຈົ້ານະຄືບໍ່ມາປ້ອນ? ເອົາມານະແມ່. ຫຸ້ມກິນນຳລາວຈົນເບິດ. ບໍ່ເປັນຫຍັງ ຫິມາ. ເຂົ້າມາ. ໄອ້ວັງ ອັນນ່າ ໄອ້ກອງມາກິນນະແມ່. ແລ້ວເລີຍໄດ໋. ເດີ ກິນເຂົ້າ ນັ່ງພຸ້ນ. ເບິດທຸກຄົນມາເດີ. ນັ່ງຍ້ອນແຂ້ງແບບຂ້ອຍນະ. ໄດ້ກິນຮອດແຈ່ວຈີລໍບາດນີ້. ໄຂ່ ໄຂ່ ໄຂ່. ໝາຍປີເດ້ນີ້. ໂດຍ. ເກງໃຈເຈົ້າເທືອງແທ້ນີ້. ຊີມກ່ອນ ສີມືເທືອງ. ທັນໄດ້ກິນສີມືເທືອງຈັກເທື່ອໃດຂ້ອຍນະ. ມາແຕ່ເທື່ອມີແຕ່ເຈົ້າເນາະ. ແກງໄມ້ນ້ຳມັນຂ້ອຍບໍ່ໄດ້ຄ່ອຍມາ. ມາເດີ ກິນເຂົ້ານຳກັນເອີ້ນ. ມາເດີ ມາເດີ. ເທື່ອທີສອງແລ້ວ. ຊີມກ່ອນ ຂອງມັກເດີເນາະ. ແມ່ນ ແຊບເນາະ. ແມ່ນບໍ່? ມາແມ່ ຫ້ອງລູກເຈົ້າມາກິນພ້ອມກັນນະ. ເອົາມາໃສ່ເຂົ້າໃສ່ຜັກຄະ. ນີ້ນະ ມາເດີນະ. ຖິ້ມຄວາມຮົ້ວໃຫ້ຮົກຮົ້ວໃນບ້ານໂລດ. ສວນກ້ວຍແລ້ວເນາະ. ໃຫ້ລູກເຈົ້ານະ. ລູກ ກິນໄວ້ ທອດໄຂ່ມາເຜື່ອລູກເຈົ້າ. ມາແມ່ ລູກເຈົ້າຄືບໍ່ມາກິນຂ້າວນອນ. ແລ້ວຄັນໄດ້ກົ້ມແທ້ນະ. ຊີມທອດໄຂ່ນະ. ເກງໃຈແຮງ ຄຳໃຫຍ່ແຮງ. ເກງໃຈແຮງ ຄຳໃຫຍ່ແຮງ. ຈັກຈ້ຳສອງຄຳນີ້ເບິດລະ. ກິນແລ້ວນະ. ພາກິນເຂົ້າແລງເດີເທືອງມື້ນີ້. ແຊບບໍ່ ບ່າວບອດ? ເຂົ້າເພິ່ນເອົາມາໃຫ້ບໍ່ຂາວຄັກເດ້ເນາະ. ໂດຍ. ແຊບແຮງ. ເຂົ້າອ່ອນເດ້. ປາໄດ້ກິນແຈ່ວຈີລໍບາດນີ້. ກ້າງມັນນະ. ມັນຕີນມັນນີ້ນະ ຕີນຈີລໍນະ. ກ້າງມັນນີ້ບໍ່ກິນ ຢ່າຖິ້ມຄວາມຮົ້ວໃນບ້ານ. ຊີມຮອດໄຂ່. ເອີ ລະຕັດຫຍ້ານີ້ເນາະ. ລາວຍັງອະນາໄມເດີນລາວ. ຢ່າແລ້ວ ສວນກ້ວຍຊື່ເນາະ. ໂດຍ ຖິ້ມຄວາມໂລດ ກ້າງຜັກຊື່ໆ. ລາວເບິ່ງຄລິບ ກິນເປັນໝູ່ນີ້ ເຈົ້າກໍຊິບໍ່ກິນນີ້ນະ. ອ້າວ ອີ່ມແລ້ວ. ອີ່ມແລ້ວ. ແຖມແນ່ແກງ ອີ່ມ. ແມ່ນ ບໍ່ໃຊ້ໄດ້ຍ່າງໄປເອົານ້ຳມາກິນເດີ. ໃຊ່ພໍບໍ່ເດນະ? ອີ່ມເລີຍ. ອີ່ມແລ້ວລະ. ບໍ່ແມ່ນຈົ່ງທ້ອງມາກິນເຮືອນເນາະ. ປາລວກ. ໂດຍ ໜຶ້ງເອົານະ. ໜຶ້ງເອົາເດ້. ຈະມາຄິວກັນແລ້ວ. ນ້ຳເຢັນບໍ່ຖືມາເຈົ້ານະຄັບ. ເດ້ ນ້ຳເຢັນໃນກະຕິກຄ່ະ. ເອີ ເອົາໄປກິນນີ້ກໍໄດ້ ມັນເຢັນຢູ່ ເພາະວ່າເອົາມາມັນຫາກຢ່າເຢັນເນາະເຖົ້າ. ປາຈອກລາວໃໝ່ແທ້. ເຂົາຊື້ໃໝ່ໄວ້ອັນນັ້ນໄດ໋ ລາວໄດ້ຂ່າວວ່າຊິໄດ້ເຮັດເຮືອນ ລາວຊື້ໄວ້ໃຫ້ແຂກກິນເລີຍ ໃຜມາກໍຢ່າ ຫຸ້ມກິນອາຫານນຳລາວ ເນາະ. ມື້ນີ້ສະອາດສະອ້ານເດ ຕຽງລາວກໍມີໄວ້ໃຫ້ແຂກນັ່ງ. ຂະໜາດອັນເຮືອນຫຼັງນັ້ນ ມາເຮັດເຮືອນຫຼັງນັ້ນ ຫຼັງນະ ຍັງມາກິນເຂົ້າເຮືອນລາວ. ຕິ ເອີ ມານັ່ງຢູ່ຕຽງນີ້. ແຕ່ລະມື້ນະ ກໍມັນສະອາດຕາເດ ແມ່ນລາວມ້າງອັນນີ້ລະແຮງກວ້າງເດເນາະເດີ. ອ່ະ ອີ່ມໆ ຂອບໃຈເອື້ອຍເທືອງຫຼາຍໆ ຢູ່ດີມີແຮງ ລ່ຳລວຍເດີບາດນີ້. ຄືກັນ ຄືກັນ. ຂ້ອຍຍັງບໍ່ອີ່ມເລີຍ. ກິນໂລດ. ໃຫ້ອີ່ມນະ. ເຮີ້ຍ ປົນໄມ້ຂ້ອຍມານີ້. ນີ້ໃຫ້ ປໍ ເດີ ຫົວເດີ. ເອີ ບໍ່ເປັນຫຍັງ. ເໜັບໃສ່ຜົມ. ວ່າຜົມຢ່ອນຄີບໃສ່ເດ້ ມັນຄີບງ່າຍເນາະ. ຮະ ພີ່ນ້ອງ ມື້ນີ້ກໍກິນເຂົ້າກັບແຈ່ວຈີລໍກັບເອື້ອຍເທືອງ. ແຕ່ລະມື້ນະ ຢູທູບມາຖ່າຍຄລິບນະ ເຕັມຢູ່ໃນຕຽງນີ້ ຈົນລາວບໍ່ມີບ່ອນນັ່ງ ລາວຄົດກົງຈ່ອງຢູ່ເທິງເຮືອນ ລາວບໍ່ມີບ່ອນນັ່ງ. ເຮັດໄດ້ແລ້ວ. ເອີ ມາຫຼາຍແລ້ວ. ເລື່ອງ ບາດນີ້ບໍ່ໄດ້ຄົດກົງຈ່ອງແລ້ວບາດນີ້. ເປັນແນວໃດ? ໄດ້ມີບ່ອນນັ່ງ. ໂອ້ຍ ອອກມາທາງນີ້. ເອີ ມາທາງນີ້. ຄວັນໄຟ ເຮັດໃຫ້ລາວນະ. ລຸງເນືອງເນາະ. ໂອ້ ອ້າຍຈະມາຢູ່ນຳບໍ່? ນີ້ພີ່ນ້ອງ ແຈ່ວຈີລໍ ແລ້ວກໍເມນູທອດໄຂ່ໄດໂນເສົາ. ໂອ້ຍ ໄຂ່ໄກ່ ເຮົາຫຍອກວ່າໄຂ່ໄດໂນເສົາ ໃຜຊິເຄີຍກິນເນາະ. ໂດຍ. ຮະ ໃຫ້ກັນກິນແລ້ວເດີບັດນີ້ ອີ່ມແລ້ວ ຂອບໃຈຫຼາຍໆ. ຮະ ເມຍຂ້ອຍແຮງຕຸ້ຍແຮງ ລາວກິນຫຼາຍ. ເອົາ ພີ່ນ້ອງເອີຍ ເອົ້າ ນ້ອງແຕເຮັດຫຍັງຫັ້ນນະພີ່ນ້ອງ? ໂອ້ ແບບນີ້ໄດ໋ພີ່ນ້ອງເອີຍ ທາງນ້ອງແຕ ຄັນລາວບໍ່ເມື່ອຍນີ້ ລາວອັນນັ້ນພີ່ນ້ອງເອີຍ ລາວຊິເຮັດວຽກຢູ່ ຄັນບໍ່ເມື່ອຍ. ເບິ່ງແດ່ ແຖວນີ້ແປນໄວ້ລະ ກໍຖືວ່າໃນຊີວິດຈິງລາວນີ້ໜ້າສົງສານແຮງເດ້ພີ່ນ້ອງເອີຍເນາະ. ຖ້າເກີດວ່າໜຸ່ມບອຍນີ້ ມື້ໃດມື້ໜຶ່ງຜິດໃຈກັນເມືອນີ້ ລາວຊິໂຕຜູ້ດຽວເລີຍ ບໍ່ມີຜູ້ເພິ່ງ. ພໍ່ກໍຢູ່ສ່ວນພໍ່ ນ້ອງຢູ່ສ່ວນນ້ອງ ອ້າຍຢູ່ສ່ວນອ້າຍ. ຊີວິດຈິງຂອງນ້ອງແຕນະ ພີ່ນ້ອງເອີຍ. ນັ້ນເດ້ ຍ່າງເຂົ້າມາ. ເອົ້າ ສະບາຍດີນ້ອງກະລອກ. ເຮັດຫຍັງດຽວນີ້? ລະວ່ານັ່ງຫຼິ້ນຊື່ໆ ມັນເສຍຫຍ້າເນາະນີ້. ຮະ? ຫຍ້າຫົວສັ້ນ ອັນນີ້ເຂົາເອີ້ນນະ. ຫື? ເອີ້ນຫຍ້າຫຍັງອັນນີ້? ເອົ້າ ຕິດໄມໃຫ້ແດ່. ຈັກແລ້ວ. ເຈົ້າບໍ່ຂຸດຂຸມລະໃສ່ຝຸ່ນພ້ອມອັນນີ້ ຫຼືຢາມັນບໍ່? ເປັນດິນ ຍັງບໍ່ໄດ້ແປງ. ເປັນດິນໃໝ່ຢູ່ເນາະ. ແລ້ວເສຍໃຫ້ຫຍັງນ້ອງແຕ? ມັນຫົກ. ໃຫ້ມັນແປນຊື່ນີ້ບໍ່? ແມ່ນ. ນີ້ລະພີ່ນ້ອງເອີຍ ຄົນເຮົາຢ່າພ້າວຕັດສິນກັນເວລາເມື່ອຍ. ນີ້ກະເວົ້າຕາມທີ່ເຫັນເດ້ນີ້ພີ່ນ້ອງເອີຍ. ຮະ? ທຳດີມີລາງວັນ ຊິດີ. ມີລາງວັນບໍ່ດຽວນີ້ ທຳດີນະ? ນ້ອງບອຍຄືບໍ່ມາເສຍຊະ? ເສຍດວງດຽວບໍ່? ແມ່ນ. ອໍ ຂ້ອຍລະແຊບຫຍ້ານີ້ລະຂ້ອຍນະ. ໂອ້ຍ ເຫັນລະອົດກິນບໍ່ໄດ້ໃດ. ມັນເປັນຈັ່ງໃດ? ມັນຫວານເນາະ. ອ້າວ ມັນຄືກັນກັບໝາກແຕງ. ຮະ? ເປັນຄວາຍແລ້ວເນາະ. ກິນໂລດໃດ. ເລີກງານແລ້ວບໍ່ມື້ນີ້? ເລີກໄວແທ້ ຕາເວັນຍັງບໍ່ຕົກກະໄດ. ໂອ້ ແລ້ວລະ. ໂອ້ ເອົາ ມື້ອື່ນຈັ່ງວ່າກັນຊະ. ຊ່າງເພິ່ນມາທັກທາຍພີ່ນ້ອງເອີຍ ກໍເລີຍເວົ້ານຳເພິ່ນ. ກິນເບິດເພິ່ນວ່າຕິ. ກິນຮອດຫຍ້າເພິ່ນວ່າ. ເອົ້າ ຫຍ້ານີ້ ຖ້າໃຜຮູ້ນີ້ເຂົາເກັບໄປຊຸບໄດ໋. ແມ່ນ. ຕັ້ງແຕ່ ຮູ້ຈັກບໍ່? ຮູ້ຈັກຢູ່. ເພາະວ່າຫຍ້າອັນນີ້ນະ ເຂົາເອີ້ນຫຍ້າປາກຄວາຍ ແມ່ນວ່າບາງໝ່ອງໃດ. ຫຍ້າຫົວສັ້ນ. ເອີ້ນບໍ່ຄືກັນເນາະ. ເປັນຫຍັງຈັ່ງເວົ້າຫຍ້າຫົວສັ້ນ? ຄວາຍກິນ. ແຕ່ກີ້ອ້າຍລ້ຽງຄວາຍຍັງນ້ອຍ ມັນກິນ ມັນພີກອັດບໍ່ຂາດ ຫົວຄວາຍສັ່ນເດີໆໆໆ ເອີ້ນຫຍ້າຫົວສັ້ນນະ. ສາເຫດນະ ຕັ້ງແຕ່ ກໍເລີຍໄດ້ຊື່ໃໝ່ຊະເນາະ. ແມ່ນ ກໍເລີຍໄດ້ຊື່ໃໝ່. ກໍຕະເກືອມາແລ້ວບໍ່ນີ້ ຄືທ້ອງຕຶງແທ້ນີ້. ບໍ່ໄດ້ ສະໄຕໄດ້ນອນແບບນັ້ນ. ນອນເອເລ່ຢູ່ພີ່ນ້ອງ. ໂອ້ ນ້ອງແຕກໍອາບນ້ຳມັນຢູ່ບໍ່ນີ້? ອາບ. ຮະ? ອາບ. ອາບຢູ່. ສອງມື້ ເທື່ອກໍສາມມື້. ອາບ ຄຳບໍ່ອາບນີ້ບໍ່ໄດ້ເດ້. ມັນຢູ່ກັບຄົນເດ້ ມັນຊິເກີດເມັນ. ຕອນນີ້ແຫຼະຂ້ອຍເສຍດາຍນີ້ ຂ້ອຍເວົ້າຢູ່ໃຫ້ກົ້ນໄປ. ມັນຕັດ ມັນກະປົ່ງຢູ່ຫັ້ນ ປົ່ງຢູ່ຫັ້ນ. ເສຍແປນແລ້ວ. ໂຕມັນຕາຍເຮົາກໍຈູດ ຖ້າມັນບໍ່ຕາຍກໍຮຸບໄປຖິ້ມພຸ້ນ ອອກນອກຮົ້ວພຸ້ນ. ມັນບໍ່ຮົກດອກເນາະ ເຂົາບໍ່ໄດ້ຢູ່ເນາະ ນ້ອງແຕ ຫຼັງບ້ານນະ. ກໍສ່ວນໃສ່ທາງນີ້ ໃຫ້ມັນ ບໍ່ໃຫ້ມັນເປັນຂຸມເດ້. ນ້ອງແຕໜຶ້ງເຂົ້າສຸກແລ້ວບໍ່ມື້ນີ້? ເດ້ ກຳລັງຄ້າງ. ກຳລັງຄ້າງໄວ້. ຜູ້ນັ້ນເຝົ້າຫົດເຂົ້າ. ໂອ້ ນ້ອງບອຍເຝົ້າຫົດເຂົ້າພຸ້ນ. ບໍ່ຍາກດອກ ບໍ່ມີເດັກນ້ອຍ ຄິດຢາກຈັ່ງໜຶ້ງກໍໄດ້ ຢ້ານແຕ່ໄຫ້ກ່ອນຫັ້ນແຫຼ້ວ. ໄຫ້ຢາກບໍ່? ແມ່ນ ໄຫ້ແລ້ວມັນຊິຍາກເນາະ. ເອີ ນ້ອງແຕລະເສຍຫຍ້າ ຜົວລາວກໍໜຶ້ງເຂົ້າ ພີ່ນ້ອງເອີຍ ຊ່ອຍກັນ. ຊີວິດຄົນມັນກໍແບບນີ້ແຫຼ້ວ ພີ່ນ້ອງເອີຍ ຢູ່ຍັງບໍ່ມີລູກມີເຕົ້າ. ອັນນີ້ນະ ເວົ້າຈາກປະສົບການທີ່ເຫັນເດີພີ່ນ້ອງ ສອງຜົວເມຍຄູ່ນີ້ ເພາະວ່າ FC ກໍເມັ້ນຫຼາຍຄົນເນາະ. ທາງຈານບອຍນີ້ກະ ຜົວນ້ອງແຕນີ້ ບໍ່ມີອຸປະກອນການຫາເງິນ ແລະກະບໍ່ລຶ້ງພື້ນທີ່ ອີກຢ່າງກະມາຢູ່ນີ້ພີ່ນ້ອງເອີຍ ນ້ອງແຕກະເຈັບຂາຕາມທີ່ເຫັນນັ້ນແຫຼະ. ແມ່ນ ກໍເລີຍພາກັນຢູ່ແບບນີ້. ໂອ້ ໜຶ້ງເຂົ້າ ໃຜເຮັດອັນນີ້? ໃຊ້ໂຕອ້າຍຊື້ມານະຊັ້ນນະ. ໂອ້ ໃສ່ຖ້ວຍໄວ້. ແມ່ນຫຍັງນີ້? ສີຂວມມາກັບດັກກັນ. ໂອ້ ລະວ່າມີອັນຕະລາຍ ຕົກໃຈເບິດ. ອໍ ທາມານີ້ ອັນນີ້ຮະ. ແມ່ນ. ປໍ ຍັງໜຽວຢູ່ເນາະ ແດງຕົງໆ. ອໍ ຄັກໆໆ ບໍ່ອັດກະຢ່າເນາະ ມັນໜຽວ. ໂອ້ ໜຶ້ງເຂົ້າສຸກແລ້ວກະພຸ້ນ ພີ່ນ້ອງມາເບິ່ງອາຫານຂອງເພິ່ນອີກກ່ອນ. ໂອ້ຍ ຫຍັບຍ່າງຢູ່ ຂ້ອຍຊິໄດ້ນອນກິນນັ່ງກິນຢູ່ພີ້ແລ້ວບັດນີ້. ຂ້ອຍ ທາງນັ້ນແລ້ວ ຈະຢູ່ໄດ້ບໍ່ໄດ້ ຂ້ອຍຊິບໍ່ເມືອໄດ້ບັດນີ້ຊະ. ຂໍກິນນຳດີກວ່າ. ໄດ້ ເວົ້າຫຍອກ ອ້າຍກະໄດ້ ປ້າ ມືດຝົນມາແລ້ວທາງນັ້ນເນາະ. ໂອ້ຍ ຕົກບໍ່ມື້ນີ້? ບໍ່ຕົກບໍ່ເຈົ້າວ່າ? ບໍ່ຂຶ້ນຍັງໜັກຢູ່. ເອົ້າ ແມ່ນຕູ້ແກ້ວຄືໄຂເຮືອນລາວຢູ່ຢູ່ບໍ່ມື້ນີ້? ໂອ້ ອໍ ກວ້າງອີ່ຫຼີເຮືອນແມ່ຕູ້ແກ້ວບາດນີ້ພີ່ນ້ອງເອີຍ. ເບິ່ງແດ່ ກວ້າງອີ່ຫຼີນີ້. ໂອ້ ໂອ້ ຊ່ຳຊິປູກຜັກໝີ່ຊີຊອມລາວບັດນີ້ ຫຼັງບ້ານອັນກວ້າງແບບນີ້. ຫົກບັກຫຸ່ງກໍ ໂອ້ຍ ບາດນີ້ຄັກລະ ຄັກລະ ຫຼັງບ້ານກວ້າງ ຫ້ອງນ້ຳກໍເໝາະຕິດເຮືອນຄົວ ອັນນັ້ນກໍໄດ້. ຜູ້ໃຫຍ່ເພິ່ນໃຈບຸນອີ່ຫຼີ ອັນນີ້ພີ່ນ້ອງເອີຍ. ໂອ້ ເຮືອນກໍແດງຕ້ອງ ມີດສັບລາບຢູ່ໃນຝາເຮືອນລາວ ປ້ອງກັນຕົວ ຊື່ຫ້ອງນອນເດ້ຫາພີ່ນ້ອງເອີຍ. ບໍ່ທຳມະດາເດີປ້າແກ້ວນີ້ ຢ່າໄປເຮັດອ້ອແອ້ກັບລາວອັນນີ້. ຈັກໜ່ອຍມີດລາວສຽບຄໍບໍ່ ແມ່ນຫຍັງເນາະຕິ. ເວົ້າຫຍອກລາວພີ່ນ້ອງ ຜູ້ມີດລາວສັບລາບຢູ່ ປ້ອນອອກມາ ຊື່ຫ້ອງນອນລາວເດ້ຫາ. ນ້ອງກະລອກກະເສຍຫຍ້າ. ແລ້ວລະມີຄາດໄວ້ກາດໂຮມກັນຢູ່ບໍ່? ມີ. ໂອ້ ອັນນີ້ນີ້ ອ້າຍວ່າມ້າງອອກລະ ນັ້ນຖົມໄວ້ໂລດ. ດຶງດູນະ. ໂອ້ຍ ຢ່າເຮັດ ອ້າຍຊິເປື້ອນນະ ມັນຂີ້ຕົມ. ບໍ່ ມັນບໍ່ມີຂີ້ຕົມ ມັນແຫ້ງ. ຢ່າສ້າງນະ. ອ້າວ ເຮົາດຶງຢູ່. ປູປາກເປັນມິດບໍ່ຄື. ເຮີ້ຍໆ ມາດຶງ. ຕັດ ຕັດລະອັດໄວ້ ຄຳເຮົາບໍ່ຢາກຖົມກະ ນັ້ນແຫຼະ. ມ້າງອັນນີ້ຖິ້ມໃຫ້ມັນເດີ່ນກວ້າງເນາະ. ບໍ່ ເຮົາຊິຕັດໃຫ້ມັນຄຸງ ແລ້ວກະເອົາຂີ້ຫີນໃຫ້ເຂົາ. ບໍ່ເລື່ອຍຕັດຖອດ ເລື່ອຍຄືກັນນັ້ນນ້ອຍໆນະ. ບໍ່ມີແລ້ວ. ເວົ້າຄືບໍ່ບອດເວົ້ານະ ເອົາຜ້າພັນປົກໆ ແລ້ວກະຫັກຕົບ ມັນກະໄດ້ເລີຍ. ອັນນີ້ໄດ໋ ເອົາມາມ້າງຂຶ້ນໄວ້ ເໜັບໄວ້ ເທື່ອມັນມີແນວປະໂຫຍດເນາະ. ທໍ່ນີ້ນະ ມັນຍາວເຕີບວ່າແມ່ນ 40 ແມັດພຸ້ນນະຫວາ. ຈັກເດີ. ຊ່ຳຊິໃຊ້ ຄັນມ້າງໄວ້ ແລ້ວກໍຖົມໄວ້ ມັນເກະກະໄດ້ອັນນີ້. ປາດເຕີ ຫົວຊິງຄາຍ ອ້າຍປູກກໍບັກໃຫຍ່ ບັກໃຫຍ່ເນາະບັດນີ້. ເປັນໃດນ້ອງແຕກ ບໍ່ໄດ້ເມື່ອຍໄດ້ມຶນບໍ່ ມື້ນີ້ຄືເຮັດວຽກເຮັດງານ? ກະບໍ່ເມື່ອຍ. ມືບໍ່ເມື່ອຍ. ໂອ້ ຢ່າໄປຫາວ່າກັນຂີ້ຄ້ານເດ້ ບໍ່ແມ່ນເດ້. ຮະ? ຢ່າໄປຫາກັນເວົ້າວ່າກັນຂີ້ຄ້ານເດ້ວ່າ. ບໍ່ວ່າດອກ ໃຫ້ເວົ້າ ບໍ່ແມ່ນເດ້ວ່າ. ເຫັນວ່າກໍໄດ້. ເຮົາກະແບບເວົ້າກ່ອນນະ ບໍ່ແມ່ນຂີ້ຄ້ານບໍ່ ຈັ່ງບໍ່ເຮັດ ມັນບໍ່ແມ່ນໃດ. ມື້ນີ້ຢູ່ເທິງນີ້ບໍ່ໄດ້ມີໃຜນອນນະ ຢູ່ເທິງນີ້ເນາະ. ແມ່ນ. ມີແຕ່ມື້ຝົນຕົກແຮງແລ້ວອ້າຍມານອນ. ຮະ? ມື້ຝົນຕົກແຮງແລ້ວອ້າຍມານອນ. ອໍ ຝົນຕົກຈາກມື້ເທິງລົມເທິງຝົນຫັ້ນເດ້ ເອີ້ນໃຫ້ເພິ່ນມານອນພີ້. ເພິ່ນນອນເທິງເນາະ. ແມ່ນ. ຄ່ຳແລ້ວນ້ອງແຕ ໄອ້ບາດນີ້ ມີແຕ່ວ່າ ຊິໄດ້ເດີນທາງແລ້ວ. ອ້າຍຊິໄດ້ອັນ ພາລູກພາເມຍເມືອລະໄດ໋ບາດນີ້. ອ້າວ ແມ່ນຝົນຕົກນະ ມາທາງເຮືອນອ້າຍພຸ້ນ ມືດອຶຄືຢູ່ເນາະ. ບໍ່ແນ່ ທາງເຮົາຄືແດດຊະ. ແລ້ວເຈົ້າສົ່ງມັນມາພີ້ນີ້ເດີ. ສົ່ງມາເຮັດຫຍັງ? ຢາກໄດ້ນ້ຳໃຊ້ບໍ່? ຢາກໄດ້ນ້ຳປາ. ໂອ້ ຄັນສົ່ງນ້ຳປາລະໄດ້. ແມ່ນ. ບໍ່ ມາທາງນີ້ແດ່. ຢ່າມັນຕົກຫຼາຍທາງບ້ານເຈົ້ານະ ນ້ຳຊິຖ້ວມຂົວແລ້ວ. ເອົາ ນ້ອງແຕເອີຍ ມື້ນີ້ອ້າຍກໍບໍ່ໄດ້ມີຂອງມາຝາກມາຕ້ອນເດີ ມາຢ້ຽມຊື່ ໆ. ກະຊິເປັນຫຍັງ ວ່າຊັ້ນວ່າຊີ້ ໄດ້ມາຫຼິ້ນນຳ. ນີ້ກະເຮົາຢ້ານເຈົ້າບໍ່ມາຫັ້ນແຫຼະ. ເທື່ອມີມື້ມີມື້ບໍ່ຫັ້ນລະ. ມື້ນີ້ເຮົາຍັງຖາມນຳພໍ່ລູກແພດ. ຖາມບໍ່ໄດ້ນະ. ອ້າວ ບໍ່ບອດເດ້ຊະວະ ກະດຽວວ່າຊິເພິ່ນໄປນຳກັນ. ແລ້ວພໍ່ລູກແພດວ່າແນວໃດນະ? ບໍ່ຮູ້ແລ້ວວ່າ ລາວວ່າເນາະ ໃຫ້ແລ້ວນະມາ ວ່າແລ້ວເນາະ ພໍ່ລູກແພດເອີຍ. ອັນນີ້ຄືເອີ້ນຫຍ້າຫຍັງວະບັດ? ຫຍ້າອັນ ແອດໂຊໂຣ. ອີຫຍັງລະ? ບໍ່ຮູ້ ຫຍ້ານີ້ໃຜຊິຮູ້. ມາ ມາ ໄມ້ອ້າຍນະ ຊິເມືອແລ້ວບັດນີ້ ມັນຄ່ຳແລ້ວ. ສະບາຍດີ ສູ້ໆເດີນ້ອງເດີ. ເມື່ອຍກະນອນ ມັນຄົນທ້ອງອ່ອນ ມັນກະຊິແບບນີ້ແຫຼະ. ກັບກ່ອນບັດນີ້ພີ່ນ້ອງ ມັນຄ່ຳ ບໍ່ແມ່ນຫຍັງດອກ ເມືອແລ້ວບາດນະ. ສຽງດັງສະໜັ່ນ ຜູ້ບ້ານອັນນັ້ນ ຜູ້ບ້ານເພິ່ນຕັດຫຍ້າ ພີ່ນ້ອງເອີຍ. ເຮີ້ຍ ໄປ ເມືອ. ເອົາ ກິນເຂົ້າ ລູກກິນເຂົ້າ. ເຮັດກິນ ຄັນເດັກນ້ອຍກິນນະ ເພື່ອມັນຊິກິນເທື່ອໜຶ່ງ. ເອົາ ໂອເຄເດີ ສະບາຍດີນ້ອງລິງ. ມາແຕ່ໃສກີ້ນີ້? ມາແຕ່ຫຼິ້ນເຮືອນບໍ່ໝານບໍ່? ດີ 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 ເອົາ ໂອເຄຊັ້ນນະ. ເອົາ ຄລິບນີ້ກໍມັນຍືດຍາວແລ້ວພີ່ນ້ອງ ຄ່ຳແລ້ວ ຈົບຄລິບກັນເດີ ບາດນີ້ເດີເນາະ. ເອົາ ສະບາຍດີ.